ຍດີ ຊື່ນັດເນາະ ນັດນ້ອຍ ແພງຍາລາດ. ມື້ນີ້ຈະມາແນະນຳເກມຊື່ວ່າເກມໃບ້ຄຳ. ເກມນີ້ສື່ໃຫ້ເຫັນເຖິງທັກສະໃນການສື່ສານ ແລະ ການໃຊ້ທ່າທາງໃນການຫຼິ້ນເກມ. ເກມນີ້ສາມາດຫຼິ້ນໄດ້ປະມານ 15 ຫາ 20 ນາທີ ຕໍ່ຄົນ 15 ຄົນຂຶ້ນໄປ ຫຼືວ່າອາດຈະຫຼາຍກວ່ານັ້ນ ອາດຈະເປັນ 20 ຄົນບໍ. ວິທີການຫຼິ້ນເນາະ ກໍຄືເຮົາຈະມີອຸປະກອນ ຄືຈະມີເຈ້ຍຄຳສັບແບບນີ້ ແລ້ວເຮົາຈະຂຽນໃສ່ ເຊັ່ນ ຄຳວ່າ ຄົນຕັດອ້ອຍ ແລະ ຫຼື ແລ້ວແຕ່ເຮົາເນາະວ່າເຮົາຈະຂຽນເປັນຄຳສັບທີ່ກ່ຽວກັບສັດ ກ່ຽວກັບສິ່ງຂອງ ຫຼືວ່າເປັນປະໂຫຍກຍາວສາມຄຳ ສີ່ຄຳກໍໄດ້. ວິທີທຳອິດເນາະ ກໍຄືເຮົາຕ້ອງແບ່ງອອກເປັນສອງກຸ່ມ ແລ້ວໃຫ້ຕົວແທນຂອງແຕ່ລະກຸ່ມອອກມາໜຶ່ງຄົນ ເພື່ອທີ່ຈະມາອ່ານຄຳສັບເຫຼົ່ານີ້ ແລ້ວໃບ້ກໍຄືເຮັດທ່າທາງໃຫ້ຄົນທີ່ຢູ່ໃນກຸ່ມຮູ້ວ່າສິ່ງທີ່ລາວໃບ້ນັ້ນແມ່ນຫຍັງ ແລ້ວທຸກຄົນຢູ່ພາຍໃນກຸ່ມນັ້ນຕ້ອງຊ່ວຍກັນຕອບວ່າແມ່ນຫຍັງ ພາຍໃນ 60 ວິນາທີ. ຖ້າອີກກຸ່ມນັ້ນຕອບບໍ່ໄດ້ ຈະໃຫ້ອີກກຸ່ມໜຶ່ງເປັນຄົນຕອບ ແລ້ວຖ້າອີກກຸ່ມໜຶ່ງຕອບໄດ້ ກຸ່ມນັ້ນຈະໄດ້ຮັບຄະແນນທັນທີ. ມີແຕ່ acting ໂອເຄ ທີມນີ້ມາ ສົ່ງຕົວແທນມາ. ໄປ ບໍ່ມີສຽງເດີ ມີແຕ່ແມ່ນກັບບໍ່ແມ່ນເດີ. ຂໍເລີ່ມກ່ອນ ຕ້ອງຕີຊຸ່ມກ່ອນ. ໄປແລ້ວ ມີເລີ່ມເລີຍ. ໂອ້ ເອົາຄົນເກົ່າເລີຍຫວາ? ຄົນເກົ່າໄດ້. ເສຍແລ້ວເດີ. ເອົາເລີຍ ເອົາເລີຍ. ເອົາຕົວໃດກໍໄດ້ ຕົວໃດກໍໄດ້ ເລີ່ມເລີຍ. ບອກມາແດ່ ບອກໄວ້. ເຫັນກໍດີກວ່າ. ກະຕິກາເຂົ້າໃຈກັນແລ້ວເນາະ. ເສຍກວ່ານີ້. ເອົາ ເຮືອນ ເຮືອນ ຫຼັງຄາ ຕູ້ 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 ຂຽນ ຂຽນ ຕູ້ຂຽນ ໂຮງຮຽນ ໂຮງຮຽນ ໂຮງຮຽນຜີ ໂຮງຮຽນຜີ ໂຮງຮຽນ ໝູເຖົ້າ ຫົວໝູ ໝູເຖົ້າ ລົດຈົກ ລົດຈົກ ໝູຈົກ ລົດຈົກ ຈົກ ໝູຍົກ ຫັກສີ ຫັກສີ ໝູໃຫຍ່ ໝູເຫຼືອມ ໝູຕຸ້ຍ ພະຍານາກ ພະຍານາກ ມີງູບໍ່? ມີງູບໍ່? ອ້າວ ເຈົ້າມີງູບໍ່? ຫັກສີ ຫັກສີ ໂອ້ ງູຖືພາ ງູຄານ ມັນມີງູໃນຫົວນີ້ນະ. ມັນເປັນງູຄານ ແມ່ນຫຼືບໍ່ແມ່ນ? ແມ່ນ ແມ່ນ ບໍ່ແມ່ນງູເຫຼືອມ ຊ້າງຕາຄິວ ຊ້າງຕາບອດ ຊ້າງຢູ່ສະຫຼັດ ໄປແລ້ວ ໄປແລ້ວ ຊ້າງບໍ່ເຫັນຮຸ່ງ ຊ້າງຕາບອດ. ສຳລັບເກມນີ້ເນາະ ຖ້າກຸ່ມໃດທີ່ຕອບຖືກໄດ້ຄະແນນ ຫ້າຄະແນນກ່ອນ ກຸ່ມນັ້ນຈະເປັນຄົນຊະນະທັນທີ. ເຄັດລັບໃນການຫຼິ້ນເນາະ ກໍຄືເຮົາສາມາດປ່ຽນຄຳສັບແບບນີ້ເນາະ ອາດຈະເປັນພາສາອັງກິດບໍ ກ່ຽວກັບສັດ ຫຼືວ່າກ່ຽວກັບອີ່ຫຍັງກໍໄດ້ ຕາມແຕ່ອາຍຸຂອງຄົນຫຼິ້ນເນາະ ເພື່ອໃຫ້ມັນ enjoy ເວລາທີ່ຫຼິ້ນ ແລະ ບໍ່ກັງວົນຫຼາຍ.